ຕຳບັກຫຸ່ງ ປີ້ງໄກ່ ພ້ອມເສີບມາແລ້ວເດີ. ສົນໃຈຈັກຄົກບໍ່ນໍ ດຽວຊິຕຳໄປຝາກ. ເລື່ອງມີຢູ່ວ່າດົນໆເທື່ອຈັ່ງຊິມາຫານ້ອງ. ເຮົາກໍໄດ້ສົ່ງຂໍ້ຄວາມໄປຫາເພິ່ນເນາະວ່າມື້ແລງຊິກິນຫຍັງ ດຽວຊິເຮັດຖ້າ. ນາງກໍບອກວ່າຢາກກິນຕຳບັກຫຸ່ງເຜັດໆສົ້ມໆ ເພາະວ່າເພິ່ນນະເປັນຫວັດ. ກໍເລີຍວ່າຖ້າວ່າເປັນຫວັດກໍຄືຊິເຮັດສົ້ມຂີ້ຊ່າໃຫ້ກິນນຳເນາະ. ແຕ່ວ່າເຮົາໄປຊື້ຢູ່ຕະຫຼາດນັ້ນກໍຄືບໍ່ມີໝາກຂາມ ກໍເລີຍບໍ່ໄດ້ເຮັດຊ້ຳ. ນາງກໍເລີຍວ່າ ຊັ້ນກໍກິນແຕ່ຕຳບັກຫຸ່ງກໍພໍເນາະ. ແລ້ວເຮົາກໍອອກໄປຊື້ເຂົ້າໜຽວກັບປີ້ງໄກ່ມານຳ. ກັບມາກໍມາຟັກໝາກຫຸ່ງ ຕຽມເຄື່ອງຂອງວັດຖຸດິບຂອງເຮົາໄວ້ໃຫ້ລຽບຮ້ອຍເນາະ. ແລ້ວກໍຕຳໝາກພິກໄວ້ກ່ອນ ເພາະວ່ານ້ອງຍັງບໍ່ທັນໄດ້ເລີກງານຫັ້ນນະ. ຕອນເພິ່ນເລີກງານມາກ່ອນ ແລ້ວເຮົາຈັ່ງຄ່ອຍຊິຕຳ. ມື້ນີ້ເພິ່ນບອກວ່າມີໂອທີເນາະ ເລີກງານ 9 ໂມງກາງຄືນພຸ້ນນະ. ແລ້ວເຮົາກໍຄືຊິຕຳເຄື່ອງຂອງວັດຖຸດິບປຸງຖ້າເນາະ. ຕັດຄລິບມາຕອນນີ້ກໍຄືແມ່ນເພິ່ນມາແລ້ວ. ດຽວເຮົາກໍຊິມາຕຳເລີຍ. ແລ້ວບັດທີນີ້ລົດຊາດນີ້ກໍຄືບໍ່ຮູ້ເດີວ່າຊິເປັນຈັ່ງໃດ ແຕ່ວ່າຕ້ອງເຜັດກັບສົ້ມໄວ້ໃຫ້ເພິ່ນກ່ອນ ເພາະວ່າເພິ່ນຢາກກິນສົ້ມຫັ້ນນະ ເພິ່ນບໍ່ໄດ້ກິນເຂົ້າຊ້ຳ. ລຽບຮ້ອຍ ຕອນນີ້ກໍພ້ອມເສີບແລ້ວ. ສະຫຼຸບແລ້ວກໍຄືເຂົ້າກັບໄກ່ທີ່ຊື້ມາບໍ່ໄດ້ຮອດກິນຊ້ຳເນາະ ເພາະວ່າຂ້ອຍນັ້ນກໍຄືກິນກຸ້ງ. ເມນູແລກທີ່ເຮັດໃຫ້ນ້ອງກິນນັ້ນກໍຄືຕຳບັກຫຸ່ງຕອນທີ່ມາຫາເນາະ. ສຳລັບເມນູຕໍ່ໄປ ຊຸມເຈົ້າຢາກໃຫ້ຂ້ອຍເຮັດອີ່ຫຍັງໃຫ້ນ້ອງກິນອີກ ຄອມເມັນບອກໄດ້ເດີ ເພາະວ່າຊ່ວງນີ້ກຳລັງເປັນຄົນດຸຢູ່ຫັ້ນນະ.